ຂີ່ລົດບໍ່ເບິ່ງບໍ? ກະມັນເປັນອຸບັດຕິເຫດ ເຮັດແນວໃດໄດ້? ເອົາເງິນນີ້ໄປຊື້ລົດມາຂີ່ຊະໄປ. ເຈົ້າຄິດວ່າເງິນຂອງເຈົ້າຊື້ຫຍັງກະໄດ້ບໍ? ບໍ່ພໍວ່າຊັ້ນນະ. ເອົາໄປຊື້ອີກນີ້ ເອົາ ບໍ່ພໍນະ. ເຈົ້າຄິດວ່າເງິນຂອງເຈົ້າຊື້ຫຍັງກະໄດ້ຊັ້ນບໍ? ເອົາໄປຊື້ຫັ້ນນະ. ແມ່ນຫຍັງ? ລົດຄັນນີ້ພໍ່ຂ້ອຍເປັນຄົນຊື້ໃຫ້ ເຈົ້າບໍ່ມີສິດມາເວົ້າແບບນີ້ກັບຂ້ອຍ. ເຈົ້າຊິມີເງິນຫຼາຍສ່ຳໃດກະຕາມ ມັນບໍ່ສາມາດຊື້ໄດ້ດອກ. ເງິນຂອງເຈົ້າຂ້ອຍບໍ່ຕ້ອງການ ເອົາຄືນໄປຊະ. ເຈົ້າອີກແລ້ວ ຍາມອອກໄປຊິເຮັດວຽກ. ຫຼີກໄປ, ຮ້ານນີ້ບໍ່ແມ່ນຮ້ານຂອງເຈົ້າ, ເຈົ້າບໍ່ມີສິດມາເຮັດແບບນີ້. ໃສ ເຈົ້າຂອງຮ້ານຢູ່ໃສ? ຮ້ານນີ້ເຈົ້າຂາຍລາຄາເທົ່າໃດ? ຮ້ານນີ້ຂ້ອຍບໍ່ໄດ້ຂາຍ, ຂ້ອຍແຄ່ທຳມາຫາກິນ. ຮ້ານນີ້ນະ ເປັນຮ້ານຂອງເຈົ້າແລ້ວ. ເງິນຂອງເຈົ້ານະຊື້ໄດ້ເກືອບໝົດທຸກຢ່າງ, ແຕ່ຂ້ອຍເຊື່ອວ່າມັນຊື້ຄວາມສຸກບໍ່ໄດ້ດອກ. ເງິນນີ້ໄດ້ຫາເອງບໍ ຫຼືວ່າໃຊ້ເງິນພໍ່ແມ່ໄປວັນໆ? ຖ້າເປັນຂ້ອຍຫາເອງ, ຂ້ອຍຈະຊິເຮັດແບບນີ້. ເງິນແມ່ໂອນເຂົ້າບັນຊີໃຫ້ແດ່ເດີລູກ. ນັບແຕ່ມື້ນີ້ເປັນຕົ້ນໄປ ລູກຊິບໍ່ຂໍເງິນແມ່ໃຊ້ອີກແລ້ວ, ລູກຊິຫາໃຊ້ເອງ. ເຈົ້າວ່າຂ້ອຍຫາເງິນບໍ່ເປັນບໍ? ເຈົ້າເບິ່ງເດີ. ເອົາຄາປູຊິໂນ່ 100 ຄືເກົ່າ. ຮັລໂຫຼ ມຶງຢູ່ໃສ? ມາແມ້ ຜີໄຕ່ຫຼອນມຶງນີ້ ຖ້າຢູ່ຮ້ານນີ້ນະ. ຊິມາຢູ່ບໍ່? ໄວເດີ ຜີໄຕ່ຫຼອນມຶງ ກູຖ້າດົນເດີ. ອຸ້ຍ ຂໍໂທດ. ມັນນີ້ ສັ່ງໄດ້ບໍ່? ຂໍໂທດເດີອ້າຍ ເພື່ອນອ້າຍເປື້ອນຫຼາຍບໍ່? ມາລອງຊິສັ່ງ. ຊື້ໃສ່ໃຫ້ບໍ່? ຂ້ອຍເຂົ້າໃຈຄວາມຮູ້ສຶກເຈົ້າແລ້ວ ທີ່ຂ້ອຍເຮັດໃສ່ເຈົ້າແບບນັ້ນ. ຕໍ່ໄປນີ້ຂ້ອຍຊິບໍ່ໃຊ້ເງິນຟຸມເຟືອຍອີກແລ້ວ. ຂ້ອຍຂໍໂທດ.